ນະຄອນຫຼວງວຽງຈັນເລີ່ມທົດລອງຈັດເກັບອາກອນຊື້ຂາຍທີ່ດິນຜ່ານລະບົບທະນາຄານ, ເພີ່ມຄວາມໂປ່ງໃສ ແລະ ທັນສະໄໝ. ມື້ນີ້ພວກເຮົາຈະພາໄປຕິດຕາມຂ່າວສຳຄັນກ່ຽວກັບການພັດທະນາໂຄງສ້າງດ້ານອາກອນ ແລະ ການບໍລິຫານຈັດເກັບຂໍ້ມູນທີ່ດິນໃນນະຄອນຫຼວງວຽງຈັນ ທີ່ກຳລັງຈະເຂົ້າສູ່ຍຸກດິຈິຕອນແບບເຕັມຮູບແບບ. ລາຍລະອຽດຈະເປັນແນວໃດ ໄປຕິດຕາມນຳກັນ. ເມື່ອວັນທີ 14 ມີນາ 2025 ທີ່ຜ່ານມານີ້ ໄດ້ມີພິທີລົງນາມບັນທຶກຄວາມເຂົ້າໃຈ MOU ວ່າດ້ວຍເລື່ອງຈັດຕັ້ງປະຕິບັດໂຄງການການສ້າງ, ພັດທະນາລະບົບບໍລິການ ແລະ ຄຸ້ມຄອງລະບົບຂໍ້ມູນທີ່ດິນແຫ່ງຊາດແບບທັນສະໄໝ ລະຫວ່າງພະແນກການເງິນນະຄອນຫຼວງວຽງຈັນ ແລະ ບໍລິສັດລາວພັດທະນາ ແລະ ບໍລິການທີ່ດິນ ຈຳກັດ. ພິທີລົງນາມໃນຄັ້ງນີ້ໄດ້ຮັບກຽດຈາກທ່ານ ວຽງສາລີ ອິນທະພົມ ຜູ້ຕາງໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ຄຳພັນ ສຸພາບ ປະທານບໍລິສັດລາວພັດທະນາ ແລະ ບໍລິການທີ່ດິນ ຈຳກັດ ເປັນຜູ້ລົງນາມ, ພ້ອມດ້ວຍພະຍານຈາກໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂດຍໂຄງການນີ້ມີເປົ້າໝາຍເພື່ອເພີ່ມປະສິດທິພາບໃນການເກັບລາຍໄດ້ຂອງລັດ, ຫຼຸດຄວາມຜິດພາດໃນການບໍລິຫານຈັດການທີ່ດິນ ແລະ ເພີ່ມຄວາມໂປ່ງໃສໃນການເຮັດທຸລະກຳອະສັງຫາລິມະຊັບ. ໂດຍລະບົບດັ່ງກ່າວຈະໃຊ້ເຕັກໂນໂລຊີ API Gateway ເຊື່ອມໂຍງຂໍ້ມູນຈາກກົມທີ່ດິນໄປຫາທະນາຄານ ແລະ ຊ່ອງທາງຊຳລະເງິນອື່ນໆ ຜ່ານລະບົບຂອງກະຊວງການເງິນ. ນອກຈາກນັ້ນຍັງມີການພັດທະນາໂຄງສ້າງພື້ນຖານດ້ານເຕັກໂນໂລຊີ ເຊັ່ນ ລະບົບເຊີບເວີ, ລະບົບເຄືອຂ່າຍ ແລະ ລະບົບຄວາມປອດໄພຂໍ້ມູນ ເພື່ອໃຫ້ແນ່ໃຈວ່າການດຳເນີນງານເປັນໄປຢ່າງມີປະສິດທິພາບສູງສຸດ. ນອກຈາກນີ້, ບໍລິສັດຍັງມີແຜນພັດທະນາລະບົບໃບເສັດອີເລັກໂຕນິກສຳລັບອາກອນທີ່ດິນ, ຮວມທັງການເຊື່ອມຕໍ່ລະບົບຊຳລະເງິນສົດຂອງພາກລັດ ແລະ ເອກະຊົນ ເພື່ອອຳນວຍຄວາມສະດວກໃຫ້ກັບປະຊາຊົນທີ່ຕ້ອງການຊຳລະອາກອນແບບເງິນສົດທີ່ສຳນັກງານທີ່ດິນ. ການທົດລອງໃຊ້ລະບົບເກັບອາກອນຜ່ານທະນາຄານ ນັບເປັນຈຸດເລີ່ມຕົ້ນຂອງການນຳເອົາເຕັກໂນໂລຊີເຂົ້າມາຊ່ວຍບໍລິຫານຈັດການທີ່ດິນຂອງປະເທດ ໃຫ້ມີຄວາມໂປ່ງໃສ ແລະ ທັນສະໄໝຫຼາຍຂຶ້ນ. ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.